ກາບທັກທາຍສະບາຍດີ ສະບາຍດີພີ່ໆນ້ອງໆເດີ. ມື້ນີ້ສາວປອງບ້ານນາຊິພາພີ່ພານ້ອງມາໄຮ່ມານາຄືເກົ່າ, ກຽມເຄື່ອງກຽມຂອງລະ ຊິລົງມານານີ້ລະ. ຊິລົງມາກ່ຽວເຂົ້າຕົນເອງນະພີ່ນ້ອງເນາະ. ສອງສາມມື້ນີ້ກ່ຽວເຂົ້າຊ່ວຍປ້າຊ່ວຍລຸງ, ມື້ວານນີ້ກໍປັ່ນເຂົ້າຊ່ວຍເພິ່ນ. ວານນີ້ກໍຕອນແລງຫັ້ນເນາະ ປັ່ນຕອນເຊົ້າລະຄາວຽກ ໄປເຮັດວຽກລວມເດີພີ່ນ້ອງເດີ. ບັນຍາກາດຊິເປັນແນວໃດເນາະມື້ນີ້ເນາະ, ມີແຕ່ຊິພາພີ່ພານ້ອງໄປເບິ່ງ. ໄປເບິ່ງກັນເລີຍ. ມາສູ່ນາພີ່ນ້ອງ ນາຂ້ອຍເອງ. ວານນີ້ພັດຄາວຽກບໍ່ໄດ້ກ່ຽວ, ເລີ່ມມາເບິ່ງມື້ນີ້ພັດແຮງສຸກ ສຸກຫຼາຍເກີນເນາະ. ຖ້າປະໄວ້ດົນມັນຊິຫຼົ່ນ, ອັນນີ້ກໍຍັງຫຼົ່ນນີ້ ບ່ອນທີ່ມັນຂຽວກໍຢ່າມັນເນາະ. ນີ້ ກ່ຽວໄປເນາະພີ່ນ້ອງ, ກ່ຽວໄປຜູ້ດຽວນີ້ແຫຼະ ຄ່ອຍກ່ຽວໄປ. ໝູ່ພັດຄາວຽກ, ຄັນເຮົາຊິຈ້າງຊິຫວ່ານໝູ່ພັດ ເຂົາບໍ່ມາລະ, ເຂົາບໍ່ເຄີຍມາ, ຜູ້ໃດບໍ່ມາ ບໍ່ເຄີຍມານາຂ້ອຍ ເຂົາກໍບໍ່ມາເນາະ. ນ້ອງ ແຕ່ລະປີລົງແຕ່ເຊົ້າ ລົງແຕ່ 5 ໂມງ, ປີນີ້ລະລົງສວຍ 5 ໂມງເນາະ ເພື່ອຄົນອື່ນເຂົາມາລະຄ່ອຍແລ້ວລະ ຄ່ອຍໄປຮອດຫຼາຍໆເຕີບ. ປີນີ້ສະແດງວ່າຊ້າ ລົງສວຍ. ດຳປະກ່ຽວ ຕອນດຳນະກະ ດຳກັບລູກ ແລ້ວກະໝູ່ມາຊ່ວຍ ໝູ່ມາຊ່ວຍນະ. ເຂົາກໍບໍ່ມາ. ມັດເລີຍ ມັດແບບນີ້ເນາະພີ່ນ້ອງ, ເອົາຕໍເຟືອງນີ້ມັດເອົາ ໃນສານນີ້ ເຂົາບໍ່ເຄີຍຊ່ວຍດອກພີ່ນ້ອງ. ຜູ້ໃນເຂົາຢູ່ໃນເຮືອນ ເຂົາບໍ່ໄດ້ມາຊ່ວຍ ມີແຕ່ຂ້ອຍເອງນະ. ທຸກກໍເຮົາເອງ ລຳບາກກໍເຮົາເອງ ຄ່ອຍເຮັດໄປນີ້ລະ. ເຮັດນາ 4 ປີເນາະ ມີແຕ່ເຮັດທຳນາຜູ້ດຽວ. ບໍ່ເຄີຍດຳນາກັນເລີຍ ສູ້ຊົນໄປນຳກັນນີ້ເນາະ. ໄປກ່ຽວແລ້ວເດີ. ກິນເຂົ້າງ່າຍ ແຊບໆ ຕຳບັກຫຸ່ງ ຕົ້ມໄຂ່ ແລ້ວກໍທອດປາ ພີ່ນ້ອງເອີຍ ມາເດີ ມາເດີ. ດັງແອດໆໆ ມາແລ້ວນະ. ແຊບ ຕຳບັກຫຸ່ງໃສ່ໝາກກອກ. ພີ່ນ້ອງ ເຂົ້າກໍໄດ້ ມີແຕ່ປະມານແດດອອກແລ້ວເຮົາກໍກູໄດ້ ຕອນເຊົ້ານີ້ນະ ໝອກມັນຍັງບໍ່ແຫ້ງ ຕັດຫວ່ານແລ້ວລະເນາະ ຍັງໜ້ອຍດຽວ ເຂົ້າແດງ ເຂົ້າແດງເນາະ ມັນຍັງບໍ່ສຸກ ກໍເລີຍປະໄວ້ ປະໄວ້ຊະ ປະມານພຸ້ນລະ ມັນສຸກຈັ່ງກ່ຽວເອົາເນາະ. ເຫັນວ່າໄປຊື້ໂສ້ງຊື້ເສື້ອຢູ່ດີໄດ໋ ເອົາເງິນໃຫ້ແລ້ວກໍບອກໄປນັ່ງຖ່າຍຢູ່ຫັ້ນນີ້ ໃສ່ນ້ຳມັນເດີ ຊື້ໂສ້ງຊື້ເສື້ອຊື້ເຄື່ອງເລີຍ ໂອ້ ໂຕກໍ ໂຕໃສ່ເງິນໃສ່ໃຈໄດ້ ກໍນັ່ງຖ້າ ແລ້ວກໍເອົາອອກໄປສົ່ງ ສົ່ງໃສ່ຄິວອະ. ຈະລໍແຕ່ປັ່ນພີ່ນ້ອງ. ຂໍຈົບຄລິບເດີພີ່ນ້ອງເດີ ມາແມ່ລະ ຂອບໃຈຫຼາຍໆ ທຸກທ່ານທີ່ຜ່ານມາເຫັນຄລິບນີ້ແລ້ວ ໂຊກໝານລ່ຳລວຍເດີ ທຸກຄູ່ທຸກຄົນ ຂໍໃຫ້ເຮັງໆ ປັງໆ ໄດ້ 15 ເຕົາ ໜ້າສອງໄຮ່ເນາະ ຂອບໃຈຫຼາຍໆ ຄລິບໜ້າສາວປອງຊິພາໄປທາງໃດ ຕາມຮັບຊົມ.